ມາແລ້ວທ່ານຜູ້ຊົມ ຕອນນີ້ເນາະ ພວກເຮົາໄດ້ຢູ່ກັບຊ່ອງໄກ່ເນາະ ໄກ່ TK Studio. ມື້ນີ້ໄກ່ລະຄອນຈະພາມາທ່ຽວຊົມຕະຫຼາດບ້ານບົກຂວາງເນາະ. ໃນນີ້ເນາະ ເພິ່ນຈະມີແບບເຄື່ອງຫໍ່ເຂົ້າຫຼາຍໆຢ່າງ ເຄື່ອງຫໍ່ເຂົ້າຫຼາຍໆຢ່າງເນາະ ແລ້ວກະເຄື່ອງຂອງຢູ່ຂອງກິນຫຼາຍໆຢ່າງເນາະ. ອັນນີ້ມີໝາກຜີພວນ ແລ້ວກໍອັນມັນເນາະ ໂຕນີ້ເນາະ ຈະເປັນແບບເຄື່ອງພື້ນບ້ານເນາະ. ແລ້ວອັນນີ້ແມ່ນອ້ອຍເນາະ ໂຕນີ້ເນາະ ແລ້ວກະເຄື່ອງຂາຍຫຼາຍໆຢ່າງເນາະ. ເຊິ່ງວ່າໃນນີ້ຈະມີເຄື່ອງຂອງຢູ່ຂອງກິນແມ່ນຫຍັງຫຼາຍຢ່າງ ແລ້ວກະມີໝາກລີນໄມ້ ອັນນີ້ແມ່ນອາຫານບ້ານເຮົາເນາະ ໝາກລີນໄມ້ເນາະ ໝາກສາລີປີ້ງ. ອັນນີ້ແມ່ນຜັກກ້ານຈອງ ອັນນີ້ແມ່ນຜັກກ້ານຈອງເນາະ ແລ້ວກະຜັກຫຍັງເກາະເອື້ອຍ? ຜັກດູກແຂ້ ອັນນີ້ແມ່ນຜັກດູກແຂ້ເນາະ. ແລ້ວກະຊິມີໝາກນອກໝາກນາວ ຫອຍ. ອັນນີ້ບໍ່ໝັ້ນໃຈວ່າເພິ່ນເອີ້ນອັນໃດເນາະ ອັນນີ້ຈັກຊື່ແນວໃດເອື້ອຍ? ອັນນີ້ມັນຫຍັງ? ມັນທຽນ ມັນທຽນ. ຂາຍແນວໃດ? ມັດ 5,000 ມັດ 5,000 ເອົາໄປກິນແນວໃດເອື້ອຍ ອັນນີ້? ໄປໜຶ້ງແລ້ວກໍປອກປາກ ຄືກັບເຜືອກນີ້ບໍ? ອໍ ຂູດໆ ແລ້ວມັນກໍເລາະ. ເອີ ເອົາໄມ້ຂູດໄດ້. ອັນນີ້ຮະ ອັນນີ້ໄດ້ສະ ອັນນີ້ສາມອັນ ສອງອັນ 5,000 ສອງອັນ 5,000 ເນາະ ແຕ່ວ່າອັນນີ້ອັນ 5,000 ເອົາອັນນີ້ອັນໜຶ່ງ ມັນທຽນ. ຊື້ຕໍ່ເອື້ອຍເພິ່ນ. ຫຼັງຈາກມັນທຽນແລ້ວ ເຮົາກໍຈະມາເບິ່ງຂຽດເນາະ. ໂຕນີ້ເອື້ອຍເພິ່ນຂາຍຂຽດ ຂຽດບ້ານເຮົາ. ອັນນີ້ແມ່ນຂຽດທີ່ວ່າອັນເພິ່ນການມາສົດໆເລີຍເນາະ ໂຕນີ້ເນາະ ແມ່ນຂຽດບ້ານເຮົາເນາະ. ພວງເທົ່າໃດເອື້ອຍ? 10,000 ສອງພວງ 15 ສອງພວງ 15,000 ແມ່ຄ້າກໍໃຈດີເນາະ ເພິ່ນຫຼຸດໃຫ້ເຮົາ ສອງພວງ 15,000 ທຳມະດາກໍຫຼຸດ 10,000 ພຸ້ນແຫຼະ. 10,000 ກໍໄດ້ ຊັ້ນເອົາສອງພວງເລີຍ. ແລ້ວກໍອັນນີ້ຊິແມ່ນໝາກກອກ ແລ້ວກໍຜັກຄະເນາະ ໂຕນີ້ເນາະ. ໂອ້ ດອກໄມ້ງາມຂະໜາດເລີຍ. ໂຕດ້ວງໂຕຕໍ່ ໂຕດ້ວງ ໂອ້ ໝາກກອກ ມີຄົນໝາກກອກ ໝາກກອກຂາຍອັນເທົ່າໃດ? ຖ້ວຍ 3,000 ມັນດິບບໍ່ ຫຼືມັນສຸກ? ມັນຍັງ ໂອ້ ມັນຍັງດິບຢູ່. ອັນນີ້ແມ່ນໝາກກອກບ້ານເຮົາເນາະ ໂລກໍໄດ້ ໂລລະ 15 ໂລໜຶ່ງ 15,000 ເອົາບໍ່? ເອົາບໍ່ລະ? ເອົາບໍ່? ກິນໄດ້ ຂ້ອຍກໍກິນ. ເອີ ອັນນີ້ເອົາ 5,000 ແລ້ວກໍອັນນີ້ມີເຂົ້າເມົ້າເນາະ ແລ້ວກໍມີໝາກສະຫຼອກສາລີ ໝາກມັງກອນ. ອັນນີ້ໝາກຫຍັງເນາະ? ຄົງຊິແມ່ນໝາກແຟນເນາະ ໂຕນີ້ເນາະ. ອັນນີ້ ໂອ້ ເວົ້າຜິດເນາະ ອັນນີ້ບໍ່ແມ່ນໝາກແຟນເດີ ເປັນໝາກເມົ້າເນາະ ໂຕນີ້ເນາະ. ມັນຍັງບໍ່ສຸກບໍ່ນີ້ເນາະ ຫຼືວ່າຈັ່ງໃດ? ສຸກແລ້ວມັນດຳໆ ມັນສຸກແລ້ວມັນຊິເປັນສີດຳໆເນາະ ໂຕນີ້ເນາະ. ອັນນີ້ແມ່ນແຮງຫວານເນາະ. ເພິ່ນກໍບໍ່ໄດ້ຂາຍແພງເດ້ ອັນນີ້ນະ. ຈຸກເທົ່າໃດເອີຍ? 1,000 ກີບ. ເອີ ຈຸກລະ 1,000 ກີບ ພໍຊື້ຂະໜາດເລີຍ. ຜູ້ໃດສົນໃຈກໍມາຊື້ເດີ ຕະຫຼາດບ້ານດົງຂວາງເນາະ ເມືອງໜອງບົກ. ຕໍ່ໄປເຮົາກໍຈະມາເບິ່ງ ນີ້ ທາງນີ້ກໍມີໝາກເມົ້າ ມັນຈະເປັນແບບ ຕົວນີ້ກໍໄດ້ບໍ່? ອັນດຽວກັນບໍ່? ອັນດຽວກັນບໍ່? ເອົາຈິດີ. ອັນນີ້ຄືຊິແມ່ນປາ ຕົວນີ້ມັນຄືຢາກໃຫຍ່ນີ້ເອີຍ ນີ້ ອັນດຽວ ເອົາຕົວນີ້ໃຫ້ເຮົາຊະ ເປັນອັນດຽວໄດ້ ໄດ້ ໄດ້ ອັນນີ້ກ່ອງລະ 10,000 10,000 ຜູ້ດຽວ 10,000 ຜູ້ດຽວ ກ່ອງ 10,000 ອັນນ້ອງດຽວ ອັນດຽວກັນເນາະ. ອັນນີ້ປາຍ້ອນບໍ່? ປາຢາງເນາະ. ຂາຍແນວໃດນະ? ສອງກ່ອງ 15 ບໍ່? ຮະ? ສອງກ່ອງ 15 ກໍໄດ້ບໍ່? ໂອ້ ຈ້າງລະມາຂາຍປານີ້. ອັນນີ້ແມ່ນປາ ອັນນີ້ແມ່ນປາຫຍັງເອື້ອຍ? ປາແຂ້ເນາະ. ອັນນີ້ກໍກ່ອງເທົ່າໃດ? 10,000 10,000 ຕົວນີ້ກໍຄືດຽວເນາະ. ຕົວນີ້ປາຢາງເນາະ ຕົວນີ້ເນາະ. ຕົວນີ້ປາຢາງ. ອໍ ຕົວໃດລະ? ຫຼຸດເທົ່າໃດ? ແມ່ນຫຼຸດເດ້ ຫຼຸດປາ. ເອົາຕົວໃດເຮີ້ຍ? ຕົວນີ້ບໍ? ຫຼືວ່ານີ້ກັບອັນນີ້ ຫຼືວ່າແນວໃດ? ໂອເຄ ແມ່ຄ້າເພິ່ນໃຈດີເນາະ ເພິ່ນຫຼຸດໃຫ້ສອງກອງ 15 ທຳມະດາເພິ່ນຂາຍກອງລະ 10,000 ກີບ. ບັດນີ້ ຕອນນີ້ມາຮອດ ມີເຄື່ອງຫໍ່ເຂົ້າເນາະ ກໍຊິມີເຂົ້າເມົາກັບໝາກກະບົກ ເຂົ້າເມົາອັນລະ 1,000 ເນາະ ມີອ້ອຍ ແລ້ວກໍມີຈານເນາະ ອັນນີ້ເນາະ ກໍມີຫຼາຍໆສິ່ງຫຼາຍໆຢ່າງເນາະ ອັນນີ້ແມ່ນອາຫານບ້ານເຮົາເອງ ລາຄາກໍບໍ່ໄດ້ແພງ ກໍພໍຊື້ຢູ່ ແລ້ວກໍຊື້ແລ້ວມື້ເຊົ້ານີ້ ແລ້ວກໍຊິມີໝາກນາວເນາະ ເພິ່ນກໍຊິຂາຍເປັນກອງເປັນຈານແບບນີ້. ອ້າຍມາພີ່ອ້າຍ. ນີ້ກໍຊິເປັນໂຊນແບບຂອງອາຫານທະເລເນາະ. ອັນນີ້ແມ່ນເຂົ້າປາດເນາະ ເພິ່ນຂາຍ 3,000 ກີບ ລາຄາຖືກໆເດີ ໃຜສົນໃຈກໍມາຊື້ໄດ້ເລີຍ ຢູ່ຕະຫຼາດບ້ານດົງຂວາງ ເມືອງໜອງບົກເນາະ. ເອົາສອງອັນເດີເອື້ອຍ. ອັນນີ້ເນາະ ເຮົາກໍມາຮອດຮ້ານຂາຍໝາກໄມ້ເນາະ ເຊິ່ງວ່າຍາຍເພິ່ນກະເປັນຄົນຂາຍເນາະ. ໂລເທົ່າໃດຍາຍ? ໂລ 15 ໂລ 15,000 ເນາະ. ໝາກໄມ້ລວມເນາະຍາຍເນາະ? ໝາກໄມ້ລວມ ລວມໝົດ ແຕ່ເພິ່ນເອົາຄົບ ເພິ່ນຂາຍໝາກໄມ້ລວມເນາະ ລວມໝົດທຸກອັນແມ່ນ 15,000 ຊັ້ນເຮົາຊິຊື້ປະມານໂລໜຶ່ງເນາະ ຊ່ອຍເພິ່ນ ເພິ່ນກໍຊິຕື່ມໃຫ້ຢູ່ດອກຫວາ. ຕື່ມຢູ່ເດີ. ອັນນີ້ແມ່ນໝາກພ້າວເນາະ ແລ້ວກະຄົງຊິແມ່ນໝາກຂີ້ກ້ວນເນາະ. 5,000. ໝາກກ້ວຍສຸກຂຽວບໍ? ບໍ່ແມ່ນເນາະ ໝາກກ້ວຍອັນນັ້ນ ໝາກກ້ວຍ. ແລ້ວກະມີໝາກພ້າວ ໝາກອຶເນາະ ອັນນີ້ ແລະນີ້ເນາະ ຕອນນີ້ພວກເຮົາກະໄດ້ສິ້ນສຸດການຖ່າຍວິດີໂອແລ້ວເນາະ. ອັນນີ້ແມ່ນຕະຫຼາດບ້ານດົງຂວາງເນາະ ຢູ່ໃກ້ໆກັບແຖວຕົວເມືອງໜອງບົກ. ຖ້າຫາກວ່າຜູ້ໃດສົນອົກສົນໃຈ ກະມາຊື້ຊອກຊື້ຊອກຫາໄດ້ເນາະ.